ໜ້າຈະໄດ້ຢູ່ເນາະ. ນີ້ ໄດ້ ໄດ້ ເກືອບ 1000 ບາດເດີທຸກຄົນ ນີ້ ຈ່ອຍໆ ໄດ້. ນີ້ໄດ້ຫຼາຍ ຂອບໃຈເດີ. ຂອບໃຈຄືກັນ. ຊ່ຳນີ້ເດີທຸກຄົນເດີ. ອັນນີ້ເຮົາຊິໄປຊື້. ອັນນີ້ຄືຂອງອາມ່າເດີ ອັນນີ້ຂອງນ້ອງໄຊ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືມື້ນີ້ເຮົາຊິລົງໄປໃນເມືອງກັນ. ຕ້ອງບອກເລີຍວ່າເດືອນນີ້ເປັນເດືອນທັນວາ ເດືອນທັນວາກໍຄືເດືອນແຫ່ງຄຣິສມາດເນາະ. ທີ່ຈິງເຮົາບໍ່ໄດ້ເປັນຄຣິສມາດ ແຕ່ວ່າ ບໍ່ໄດ້ເປັນຄຣິສມາດ ທີ່ຈິງເຮົາບໍ່ໄດ້ເປັນຄຣິສເນາະ ແຕ່ວ່າເຮົາກໍສະຫຼອງຄືກັນເດີທຸກຄົນເດີ. ຄືຕ້ອງເວົ້າເຖິງຄຣິສມາດ ເຮົາຄິດຮອດສະໄໝຕອນຢູ່ຫວຽດນາມເນາະ. ຈຳໄດ້ວ່າຕອນນັ້ນວັນທີ 25 ເດືອນທັນວາ ປີ 2018 ນີ້ແຫຼະເນາະ 2018 ເນາະ ເປັນວັນຄຣິສມາດ ແລ້ວວ່າເຮົາຊື້ຂອງຂວັນເປັນກາຕູນຕົວໜຶ່ງໄວ້ ເພື່ອຈະໄປມອບໃຫ້ຜູ້ສາວຫວຽດເນາະ. ແຕ່ພໍດີມື້ນັ້ນຄຽດກັນ ອັນນີ້ອະດີດເດີ ພໍດີວ່າງອນແມ່ນຫຍັງບໍ່ຮູ້ແຫຼະ ກໍເລີຍໜີໄປຫຼິ້ນນຳຜູ້ຊາຍຜູ້ອື່ນຊະເນາະ. ຮູ້ສຶກວ່າຍັງຜິດຫວັງຮອດທຸກມື້ນີ້. ເຮົາກໍເອົາກາຕູນຕົວນັ້ນໄປມອບໃຫ້ຜູ້ສາວຜູ້ອື່ນຕໍ່. ນີ້ຄືຄວາມຊົງຈຳເນາະ. ຄືມື້ນີ້ເຮົາຊິລົງໄປເມືອງໄປຊື້ເສື້ອກັນໜາວໃຫ້ອາມ່າ ແລ້ວກໍຊື້ເສື້ອກັນໜາວໃຫ້ອາບໍຜູ້ໜຶ່ງເນາະ ພໍ່ເຖົ້າຜູ້ໜຶ່ງເນາະ. ຊິລົງໄປຄືເຮົາໄດ້ເງິນ ໄດ້ອັນຂອງຂວັນມາຈາກແດນໄກ ກໍຄືຈາກອ້າຍໃຫຍ່ຂອງເຮົາເນາະ ອ້າຍວົງ ອ້າຍວົງເນາະ ຝາກມາໃຫ້ຈ່າຍ ໃຫ້ສາວຄູກັບອັນນີ້ເນາະ ໃຫ້ສາວຄູກັບອາຄານ້ອຍສອງຄົນແບ່ງປັນກັນ. ແຕ່ວ່າສາວຄູບອກວ່າບໍ່ແບ່ງກັນໄດ້ ມີແລ້ວເນາະ ໃຫ້ໄປຊື້ເງິນທີ່ເຫຼືອ ໃຫ້ໄປຊື້ດິນບລັອກໄວ້ຫັ້ນນະ. ກໍເລີຍວ່າເຮົາຕັດສິນໃຈຊິໄປຊື້ດິນບລັອກໄວ້ ກໍເປັນເງິນຈຳນວນຫຼາຍຄືກັນເດີທຸກຄົນເດີ. ດຽວຊິບອກທ້າຍຄລິບເນາະ ເຮົາຊິເອົາເງິນສ່ວນໜຶ່ງຫັ້ນໄປຊື້ດິນບລັອກເນາະ ດິນບລັອກຄືອິດບລັອກຫັ້ນແຫຼະທຸກຄົນ ມາກໍ່ເຮືອນ ເພາະວ່າຍັງບໍ່ເຮັດເຮືອນເທື່ອເດ້. ຕ້ອງຊື້ໄປເທື່ອນ້ອຍເທື່ອນ້ອຍ ຊື້ດິນບລັອກ ຊື້ກະເບື້ອງ ຊື້ເທື່ອນ້ອຍໄປເນາະ ເຮົາຊິເຮັດພ້ອມດຽວກັນ ໂອ້ ບໍ່ມີປັນຍາເນາະ ເພາະວ່າຖານະເຮົາກໍຂັດສົນຄືກັນ. ນີ້ ຕອນນີ້ອາມ່າບໍ່ຮູ້ເນາະ ເຮົາຊິໄປຊື້ ຊິລົງໄປເມືອງໄປຊື້ເສື້ອກັນໜາວແມ່ນຫຍັງໃຫ້ອາມ່າເນາະ. ແລ້ວກໍຫຼັງຈາກນັ້ນ ທີ່ເຫຼືອກໍຢ່າງທີ່ບອກໄປເນາະ ເຮົາຊິໄປຊື້ອິດບລັອກໄວ້ເນາະ ເຮັດເຮືອນ ກໍ່ເຮືອນ. ໂອເຄ ໄດ້ເຈີກັນທຸກຄົນ. ຄືເຫັນບໍ່ ຕອນນີ້ທ້ອງຟ້າສວຍງາມ ຕ້ອງບອກວ່າເປັນຊ່ວງທີ່ໜ້າໜາວ ແລ້ວກໍໜາວແຮງ. ເບິ່ງຄືວ່າມີແສງແດດອອກ ແຕ່ວ່າທີ່ຈິງມັນຄືໜາວເດີທຸກຄົນເດີ ຕ້ອງໄດ້ໃສ່ເສື້ອກັນໜາວແບບນີ້ເນາະ. ໂອ້ໂຫ ທ້ອງຟ້າສວຍງາມ ທັງພີ້ແຮງໃຫ້ ສຸດໆໄປເລີຍ ສວຍງາມ. ໂອເຄ. ນີ້ ຕອນນີ້ ອັນນີ້ຄືຈະເປັນຕະຫຼາດເມືອງເມິງ ຫຼືວ່າເທດສະບານເມືອງເມິງເດີທຸກຄົນເດີ. ຄ່ອນຂ້າງບ້ານນອກເນາະ ຖ້າທຽບກັບບ່ອນອື່ນ ເຫັນ ສຸດໆເລີຍ. ຕອນນີ້ເຮົາມາຖ້າເອົາເງິນພີ້ ຖ້າເອົາເງິນເດີ. ເອົາຢູ່ນີ້ເນາະ ຈຸດບໍລິການຮັບເງິນ. ສອງຫຼັງ. ອັນຢູ່ພີ້ ອັນແມ່ນຫຍັງເກາະ ຖອນເງິນຈາກມັນນີແກຣມບໍ່ໄດ້ຫວາ ເອື້ອຍເພັດ? ບໍ່ໄດ້ອັນ ເອື້ອຍບໍ່ໄດ້ອັນນັ້ນ ເປີດເປັນຕົວແທນນີ້ ເນາະ. ບໍ່ມີເງິນ 5000 ໂດລາຊິເຮັດໄດ້ຫວາ? ເອົ້າ ຄ່າທຳນຽມ ຫຼືວ່າແນວໃດ? ຫຼືວ່າ ອັນໃດ? 5000 ໂດລານັ້ນ ຄ່າແມ່ນຫຍັງເກາະ? ບໍ່ແມ່ນວ່າອັນແບບເອື້ອຍບໍ່ມີເງິນໂດລາແບບ ອໍ ອີງໃສ່ສະພາບບ້ານເຮົາ ເຂົ້າໃຈ ເຂົ້າໃຈ. ມັນບໍ່ ມີຄົນໂອນມາແຕ່ຕ່າງປະເທດ ໂດຍ ກໍເລີຍບໍ່ເຮັດ ມັນນີແກຣມນະ. ໂດຍ ໂດຍ. ແມ່ນບໍ່ເນາະ? ແມ່ນ. ບ້ານເຮົາມີແຕ່ຊົນເຜົ່າອາຄາເດ້ ມັນບໍ່ມີແບບລາວສູງນີ້ຍາວຄືແບບເມືອງຜາເດ້. ໂດຍ. ເມືອງຜາຫຼາຍເດ້. ເມືອງຜາຕົ້ນເຜິ້ງຫຼາຍ. ຄົບຈ້າ. 5 ລ້ານເດ້ ນີ້ ໂດຍສະເພາະຜາອຸດົມຫຼາຍ ມີແຕ່ພີ່ນ້ອງຕ່າງປະເທດ ເຂົາເຈົ້າຈ່າຍເງິນແປດຕົວເລກ ມັນມີແຕ່ເຮົານີ້ແຫຼະ. ນີ້ໄດ້ຫຼາຍ ຂອບໃຈເດີ. ຂອບໃຈຄືກັນ. ສ່ຳນີ້ເດີທຸກຄົນເດີ ອັນນີ້ເຮົາຊິໄປຊື້ເສື້ອກັນໜາວໃຫ້ອາມ່າກັບອາບໍ ພໍ່ເຖົ້າ ພໍ່ເຖົ້າພີ່ນ້ອງກັນເນາະ ແລ້ວກໍເຫຼືອນັ້ນ ແລ້ວກໍອັນນີ້ກໍຊິເອົາໄປໃຫ້ອາມ່າ ເອົາໄວ້ຊື້ດິນບລັອກກັນ. ໂອເຄ ໄປຫາເສື້ອກັນ. ນີ້ ເຍອະແຍະ. ບໍ່ມີເສື້ອກັນໜາວຄົນເຖົ້າອະເອີຍ? ເຂົາມີແຕ່ອັນເປັນສີແບບນີ້. ອັນອື່ນບໍ່ມີເນາະ. ສີດຳເຂົາມີ. ບໍ່ ຄົນເຖົ້າຊິນຸ່ງຈັ່ງໃດເນາະ ບໍ່ຮູ້ເດ້. ນີ້ມີຫຼາຍຄືກັນເດີ ແຕ່ກໍບໍ່ຮູ້ວ່າແບບໃດ ດຽວຫາເລືອກກ່ອນເນາະ ແປັບໜຶ່ງເລືອກກ່ອນ. ນີ້ ເອົາແສນ ເອົາແສນດຽວອະ ໃຈເນີ. ນີ້ ຂອບໃຈ ຫຼຸດ 3,000 ຫຼຸດ 3,000. ເຮົາຊິໄປຫາຊື້ຕໍ່ກ່ອນທຸກຄົນ ຊື້ເສື້ອໃຫ້ຄົນເຖົ້າກັນ. ໄດ້ມາແລ້ວສອງຜືນ ຕອນນີ້ເກງໃຈເຂົາບໍ່ໄດ້ເວົ້າແຮງ ຊອກຊື້ເສື້ອ. ຫຼຸດໄດ້ເທົ່າໃດ? ຊິເອົາສອງຊຸດ. 200,000 ເລີ. ເປັນຫວັດເດີພີ່ນ້ອງເດີ. ໜ້າຈະໄດ້ຢູ່ເນາະ. ນີ້ ເກືອບ 1,000 ບາດເດີທຸກຄົນ ນີ້ ໄດ້ຢູ່ ໄດ້ຢູ່ ໄດ້ຢູ່. ນີ້ ຫຼຸດເລີ ຫຼຸດໜ້ອຍໜຶ່ງ 220,000 ສອງຊຸດເດ້. ນີ້ ເອົາ ໃສ່ຖົງຢາງ. ໂອເຄ. ເອົາສອງຊຸດເລີຍ. ນີ້ເກືອບ 2,000 ບາດໄດ້ນີ້ ແພງ ແຕ່ກໍຄຸ້ມຄ່າ. ຈະເປັນຂອງຂວັນຄຣິສມາດຈາກແດນໄກເດີ ອັນນີ້ຈາກອ້າຍວົງເດີ. ຖືວ່າບຸນກຸສົນທີ່ເຂົາເຮັດມາ ເຮັດນຳຄົນດີກວ່າເດີທຸກຄົນ. ເບິ່ງແພເສື້ອກໍໄດ້ເດີ. ດີ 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 ດີ. ເກືອບ 2,000 ບາດ. ນີ້ ບ້ານເຮົາເປັນຄົນບ້ານນອກເດີ ເມືອງເມືອງ ແຕ່ວ່າເມືອງນອກ ເມືອງບ້ານນອກຫັ້ນນະ ບໍ່ແມ່ນເມືອງນອກເດ້ ເຫັນບໍ່? ສອງຄົນນີ້ມາຖ່າຍຮູບກໍຖ່າຍໄດ້. ນີ້ ອັນນີ້ມີຜົວໝົດແຫຼະ. ມີຜົວ ມີຜົວໝົດລະ ມີຜົວໝົດລະ. ອັນນີ້ຈະເປັນຂອງຝາກ ຂອງຝາກຈາກອາເມລິກາ. ລືມຈ່າຍເງິນ. 240,000 ບໍ່ແມ່ນ 230,000. ເບິ່ງ ເທົ່າໃດລະ? ໂຕນີ້ 250,000 300,000 300,000 ໄວ້ລະ 300,000 400,000 400,000 ເທົ່າໃດກໍ 60 450,000 ກໍໄດ້ເນາະ. 10,000 ຊື່ໆ ຊິທອນນະ ພໍ ຫຼຸດ 10,000 ຊື່ໆ ເຫຼືອເອົາມາ 450,000 ເອົາເງິນຊື້. ໄດ້ແລ້ວເດ້ ເຮັດໄດ້ເປ້ໄປວັນນີ້ນະ. ອັນນີ້ຂອງເຈົ້າຂອງຕິວ່າເນາະ. ນີ້ໄດ້ມາແລ້ວທຸກຄົນ ສ່ຳກັບຜ້າຫົ່ມໂຕໂຕຜືນໜຶ່ງເລີຍ ຄຸ້ມຄ່າຢູ່ ຜືນໜຶ່ງເກືອບ 1,000 ບາດ. ຂອບໃຈເດີ. ໃຫ້ຄົນເຖົ້າ ນຳມາອຸດໜູນອີກເດີ. ໄດ້ຫຼາຍເຕີບ. ນີ້ຊິກັບບ້ານກັນທຸກຄົນ ດຽວໄປໃຫ້ເຂົາເລີຍ. ອັນນີ້ເຮົາຊິໄປເອົາໃຫ້ອາບໍເຮົາ ຄືອາບໍຕອນນີ້ບໍ່ຢູ່ ໄປລ້ຽງງົວ ແຕ່ວ່າເຮົາຊິຝາກໄວ້. ຂອງຂວັນຄຣິສມາດ ຂອງຂວັນຄຣິສມາດ. ອັນນີ້ເອົາໄປໃຫ້ອາມ່າເດີ. ອັນນີ້ຄືຂອງອາມ່າເດີ ອັນນີ້ຂອງນ້ອງໄຊກັບນ້ອງໄຜ່. ບໍ່ໄດ້ໜາວແລ້ວຫວາ? ອັນນີ້ຄືຂອງຝາກຄຣິສມາດຈາກໄອ້ວົງເດີ ແລ້ວກໍນີ້ເງິນເຮົາກໍເຫຼືອ. ອັນນີ້ຄືໃຫ້ອາມ່າເນາະ ອັນນີ້ເອົາໃຫ້ອາມ່າເອົາໄວ້ຊື້ດິນບລັອກ ນີ້ ບໍ່ແນ່ໃຈວ່າເທົ່າໃດ. ຄືທັງໝົດໄອ້ວົງຝາກມາໃຫ້ 500 ດອນເນາະ ຝາກໃຫ້ແບ່ງໃຫ້ສາວຄູແດ່ ແຕ່ວ່າສາວຄູບອກວ່າ ຊື້ດິນບລັອກໄວ້ ຊື້ດິນບລັອກໄວ້ເຮັດເຮືອນຫໍ ນີ້ ດິນບລັອກ. ນີ້ຄືຂອງຂວັນຄຣິສມາດຈາກໄອ້ວົງເດີ ແລ້ວກໍນີ້ໄດ້ເສື້ອກັນໜາວແລ້ວຍິ້ມເປີຍໆເນາະ. ແລ້ວກໍອັນນີ້ຢ່າງທີ່ບອກໄປ ນີ້ຂອງນ້ອງໄຜ່ນ້ອງຊາຍ ແລ້ວກໍອັນໂຕເມື່ອກີ້ກໍໃຫ້ອາບໍແລ້ວ ພໍ່ເຖົ້າເນາະ ພໍ່ເຖົ້າອັນຢູ່ໃກ້ໆບ້ານເຮົາ ເປັນພີ່ນ້ອງກັນ. ນີ້ ອັນນີ້ກໍເປັນຂອງຝາກຄຣິສມາດເນາະ. ທີ່ຈິງປະມານວັນທີ 24 25 ແຕ່ວ່າເພິ່ນຝາກມາໃຫ້ກ່ອນນະ ເປັນຂອງຂວັນ. ທີ່ຈິງສຳລັບໄອ້ວົງກໍເປັນແບບວ່າເປັນຄືອ້າຍຄິງໆຜູ້ໜຶ່ງເນາະ ທີ່ແບບວ່າເຮົາຮັກເຮົາແພງກັນນະ. ທີ່ຈິງເຮົາຢູ່ຄົນລະຊີກໂລກກັນ ແຕ່ວ່າມັນຖືກຊະຕາກັນຈັ່ງໃດ ເຮົາກໍບໍ່ສາມາດເວົ້າໄດ້ເນາະ. ອາດຈະເປັນເຄີຍເຮັດບຸນຮ່ວມທານນຳກັນແຕ່ຊາດທີ່ແລ້ວກໍບໍ່ຈັກເນາະ. ອັນນີ້ກໍລົມກັນຄັ້ງແລກ ແລ້ວກໍເຂົ້າເລື່ອງກັນນະ. ທີ່ຈິງກໍຄືແບບເປັນອ້າຍຄິງໆຜູ້ໜຶ່ງເລີຍເນາະ ເພິ່ນຮັກເພິ່ນແພງ ແລ້ວກໍເພິ່ນຝາກມາໃຫ້ຕະຫຼອດ ເປັນຜູ້ຢູ່ເບື້ອງຫຼັງ ເປັນຜູ້ປິດທອງຫຼັງພະມາຕະຫຼອດສຳລັບໄອ້ວົງເນາະ. ກໍຫວັງວ່າໄອ້ວົງຊິມີຄວາມສຸກ ແລ້ວກໍຊິສົມຫວັງໃນທຸກໆດ້ານຂອງຊີວິດຄືກັນເນາະ. ນີ້ຂອງຝາກຈາກແດນໄກເດີ ບິນຂ້າມນ້ຳຂ້າມທະເລມາ. ທີ່ຈິງກໍເປັນເງິນມາ ແຕ່ວ່າເຮົາກໍໄປຊື້ເນາະ ໄປຊື້ໃຫ້ພີ່ນ້ອງ ໄປຊື້ໃຫ້ອາມ່າເພິ່ນເນາະ ໃຊ້. ນີ້ເຫັນເພິ່ນດີອົກດີໃຈ ເຮົາກໍດີໃຈນຳ ແລ້ວກໍຫວັງວ່າຄວາມສຸກອັນນ້ອຍໆທີ່ເຫັນຮອຍຍິ້ມຂອງແມ່ ກໍຫວັງວ່າໄອ້ວົງກໍຊິໄດ້ຮັບຄວາມສຸກນຳເນາະ. ໂອເຄເນາະ ຕ້ອງຂໍຂອບໃຈເດີ ທີ່ຊ່ວຍເຫຼືອກັນມາຕະຫຼອດສຳລັບໄອ້ວົງເນາະ ລູກພີ່ໃຫຍ່ເຮົາ. ໂອເຄ ສະບາຍດີ.